ແຕ່ ພໍ່ເຖົ້າຊື່ຈັ່ງໃດ? ເຊີນ ຊື່ເຊີນ ແມ່ນແຫຼະ. ໂອ້ ລູກເຈົ້າຈັກຄົນພໍ່ເຖົ້າ? ລູກເມຍເກົ່າຫ້າ. ໂອ້ ລູກເມຍໃໝ່ສອງ. ເມຍໃໝ່ນີ້ສອງ. ແມ່ນແຫຼະ. ໂອ້ ໄດ້ຍິນກໍວ່າເມຍເຈົ້າຍັງໜຸ່ມໆໜຶ່ງ ຈັກປີພໍ່ເຖົ້າ? ແຕ່ວ່າເອົາຫັ້ນກໍ 18 19 ນີ້ແຫຼະ. ໂອ້ ດຽວນີ້ມັນກວ່າແລ້ວ ດຽວນີ້ນີ້ ແຕ່ເທົ່າໃດປີແລ້ວ ໄດ້ເປັນ 10 ປີແລ້ວ. 30 ປີແລ້ວເນາະ ຄັນຊິເວົ້າເນາະ. ໄປມາທາງໃດບໍ່ໄດ້ ລາວບໍ່ຢູ່ເນາະ ລາວໄປຕະຫຼາດບໍ່? ໄປຕະຫຼາດ ໄປຂາຍຢູ່ນາ. ສະພາບເຮືອນຊານ ເຈົ້າຢູ່ນີ້ຫຼາຍປີເນາະພໍ່ເຖົ້າເນາະ? ຫຼາຍປີແລ້ວ. ບ້ານລົມສັກ ເມືອງວັດຈຽງ. ແມ່ນແຫຼະ. ນີ້ ເປັນຈັ່ງໃດຄືຍ່າງບໍ່ສຳບາຍບໍ່ພໍ່ເຖົ້າ? ມັນຂັດໝົດເລີຍນະ. ໂອ້ ບໍ່ສຳບາຍເນາະ. ເມຍເຈົ້າຍັງໜຸ່ມໆເນາະ. ມັນຂັດຄໍ. ເຈົ້າຈັກປີແລ້ວພໍ່ເຖົ້າ? ຮະ? ເຈົ້າອາຍຸຈັກປີດຽວນີ້? ຂ້ອຍອາຍຸ ໂອ້ຍ ວ່າແລ້ວ 70 80 ພຸ້ນແຫຼະ. ໂອ້ 70 ປີ 80 80 ບໍ່ພໍ່ເຖົ້າ? ນັ່ງລົງ ນັ່ງລົງ 80 ປີບໍ່ອາຍຸເຈົ້າພໍ່ເຖົ້າ? ຮະ? 80 ປີບໍ່ອາຍຸ? ສ່ຳນັ້ນແຫຼະ. ເມຍ 30 ປີ. ເມຍກໍສ່ຳນັ້ນແຫຼະ. ເມຍ 30 ປີ. ແຕ່ວ່າຕອນເອົາກັນ 19 ປີ. ໂອ້ ເມຍ 30 ປີ ເຮັດວຽກກາງຄືນໄດ້ຢູ່ບໍ່ແນວນີ້? ບໍ່ໄດ້ແລ້ວ ຍອມ ຍອມແລ້ວ. ຢູ່ນຳກັນຊື່ໆນະ. ຢູ່ກັບລູກສອງຄົນ. ໂອ້ ໄດ້ລູກນຳກັນສອງຄົນເນາະ. ລາວກໍລາວຢາກໄປ ລາວຢາກໜີປະ. ໂອ້ ລາວຢາກໜີປະເຈົ້າ. ເຈົ້າວ່າຈັ່ງໃດພໍ່ເຖົ້າ? ບໍ່ໄດ້ແລ້ວເອີຍ ກໍແຕ່ກີ້ຂ້ອຍໄປຍ່າງ ຂ້ອຍລ້ຽງໝູ່ເຈົ້າລູກສອງຄົນ. ນີ້ລູກເມຍເກົ່າຫັ້ນ ລາວກໍຢູ່ຜູ້ໜຶ່ງ ຢູ່ນຳກັນ. ປິ່ນໜ້າມາພີ້ຕິພໍ່ເຖົ້າ? ຜູ້ໜຶ່ງຫັ້ນຕິດຄຸກ. ໂອ້ ລູກເມຍເກົ່າເຈົ້າຜູ້ໜຶ່ງຕິດຄຸກ. ເອົາເມຍສາມ. ເອົາເມຍຢູ່ລະ 11 ນີ້ ຜູ້ໜຶ່ງ ດີເຈືອງຜູ້ໜຶ່ງ. ໂອ້ ດັກຈຶງຜູ້ໜຶ່ງ. ໂອ້ ສາມຄົນ. ເຂົາກໍມາຊ່ວຍເຫຼືອຢູ່ບໍ່ພໍ່ເຖົ້າ? ມາ ເອົາເຂົ້າເອົານ້ຳໃຫ້. ບໍ່ມາ. ໂອ້ ມາ ເຂົາກໍສ່ຳເຂົາຊ່ວຍ. ສະພາບເຮືອນຊານພໍ່ໃຫຍ່ນີ້ ໂອ້ ຄ່ອນຂ້າງທຸກຍາກເນາະພໍ່ເຖົ້າເນາະ. ໂອ້ ກໍໃຫ້ວ່າທຸກ. ໂອ້ຍ ສັງກະສີຫຼຸໝົດທຸກຄົນ ແຕ່ອີ່ຕົນເດ້ພໍ່ເຖົ້າ. ແຕ່ວ່າສະພາບຄອບຄົວທຸກຍາກແຫຼະ ທຸກໃຈຢູ່ບໍ່ພໍ່ເຖົ້າ? ມີເມຍນ້ອຍ ໃຈກໍທຸກ ມີເມຍເດັກ. ໃຈກໍທຸກ ຄອບຄົວກໍມັນມີບໍ່ຈະເລີນ. ໂອ້ ຢ້ານເຂົາໄປຫຼິ້ນບ່າວຢູ່ບໍ່ພໍ່ເຖົ້າ? ໂອ້ຍ ອັນນີ້ຫຼິ້ນກໍເຂົາບໍ່ຈັກຊັ້ນນະ. ໂອ້ ແນວບໍ່ໄດ້ໄປໃສເນາະ. ລາວບໍ່ຫຼິ້ນເນາະ. ໂອ້ ເຂົາບໍ່ ອັນນັ້ນຄົນ ເຈົ້າເຮັດຫຍັງໄດ້ແດ່ພໍ່ເຖົ້າ? ບໍ່ໄດ້. ບໍ່ເຮັດວຽກເຮັດຫຍັງນຳເຮືອນນຳຊານກໍໄດ້ຢູ່ບໍ່? ບໍ່ໄດ້. ມັນເປັນຫຍັງ ພະຍາດຫຍັງພໍ່ເຖົ້າເຈົ້າເປັນ? ຈັກແຫຼະ ປະດົງເຂົ້າຄໍນັ້ນແຫຼະ. ໂອ້ ປະດົງຄໍ. ວ່າຢູ່ປະຈຳຢູ່ໄຮ່ຫັ້ນ ບໍ່ມາ ຊານກະດົງ ຊານກະດົງ ແລ້ວໄປຫາເລາະແລກເຂົ້ານຳຖຽງໄຮ່. ບ້ານເກີດເມືອງນອນເຈົ້າຢູ່ໃສພໍ່ເຖົ້າ? ຂ້ອຍບໍ່? ຂ້ອຍພຸ້ນແຫຼະ ຕາໂອ້ຍພຸ້ນແຫຼະ. ໂອ້ ຕາໂອ້ຍພຸ້ນເນາະ. ລົງມາຢູ່ນີ້ ໂຕນີ້ກໍບໍ່ແມ່ນບ້ານຂ້ອຍ ລົງມາຢູ່ຕະບິດອີ່ຫຼີ ແມ່ນຫຼັກ 15 ຕາປາກຊ່ອງ ຫຼັກ 15 ທອງ. ນັ້ນແຫຼະ ຢູ່ຕະບິດອີ່ຫຼີ ຢູ່ ອົບພະຍົບມານີ້ ຄາວນັ້ນລົດສາລະວັນມີແຕ່ສອງຄັນ. ໂອ້ ອົບພະຍົບມາແຕ່ພຸ້ນ. ໂອ້ ເມຍພໍ່ເຖົ້າໄປຂາຍຢານາງເນາະ. ໄປຫາແຖວຫ້ວຍບໍ່ພໍ່ເຖົ້າ? ພຸ້ນແຫຼະ ແຖວສວນເຂົານະ ສວນມະມ່ວງເຂົາ. ກະວ່າໄປຂາຍເທື່ອໜຶ່ງໄດ້ປະມານຈັກພັນພໍ່ເຖົ້າ? ສີ່ຫ້າພັນນີ້ແຫຼະ ສ່ຳນັ້ນແຫຼະ. ໂອ້ ສີ່ຫ້າພັນ. ຢ່າງຫຼາຍກໍ 10 ພັນ. ຢ່າງຫຼາຍກໍ 10 ພັນ. ແຕ່ອີ່ຕົນເດ້ເນາະ. ໂອ້ ເຄື່ອງຄືສະທີ່ໝົດແຖວນັ້ນພໍ່ເຖົ້າ? ຮະ? ເຄື່ອງນຸ່ງບໍ່? ພຸ້ນນະ ຢູ່ພຸ້ນ ຢູ່ໃນຫ້ອງ. ເຄື່ອງນຸ່ງບໍ່? ເຄື່ອງນ້ອຍຫັ້ນແຫຼະ. ໂອ້ ມີບໍ່ມີຫຍັງ. ແຕ່ວ່າເພິ່ນບໍ່ໄດ້ມ້ຽນດີເນາະ. ເດັກນ້ອຍຂຶ້ນມາຫຼິ້ນນະ ມາຫຼິ້ນແລ້ວເຂົາຢອກກັນ. ເຄື່ອງຫຼາຍຫຼາຍເດີ. ອໍ ກະບັງຫຍັງຫັ້ນພໍ່ເຖົ້າ ມີແຈ? ຕັງ. ໂອ້ ຕັງຕິດນົກ. ຕັງຕິດນົກ. ຂອງໃຜແຫຼະ ລູກຂ້ອຍຜູ້ໃຫຍ່. ມັນໄປຫາ ຕັງຕິດນົກ. ເດ້ ລູກຊາຍເພິ່ນ ມານີ້ເບິ່ງຫຳ ເຈົ້າຊື່ຈັ່ງໃດ? ຄຳໄໝ. ຄຳໄໝ. ໂອ້ ລູກຊາຍຫຼ້າບໍ່ນີ້ພໍ່ເຖົ້າ? ເອີ ນີ້ແຫຼະຜູ້ຫຼ້າ. ໂອ້ ຜູ້ຫຼ້າ. ນັ່ງລົງລະ. ຈັກປີແລ້ວ? ປະມານ 4 ປີນີ້ແຫຼະ 4 ປີ 5 ປີ. 4 ປີ 5 ປີເນາະ. ໂອ້ ນີ້ລູກຊາຍເພິ່ນ ໂອ້ ຕາຕູບເລີຍ. ແຕນຕອດບໍ່? ແຕນຕອດ. ເອີ ແຕນຕອດ. ຈອກ ບໍ່ແມ່ນ ຕໍຄຸມນະ ແຕນຫັ້ນ ຮັກຕົວໃຫຍ່. ອໍ ບໍ່ໄດ້ເຂົ້າໂຮງຮຽນບໍ່ພໍ່ເຖົ້າ? ບໍ່. ເຈົ້າຢາກເຂົ້າໂຮງຮຽນຢູ່ລະ? ເຄີຍເຂົ້າໂຮງຮຽນຢູ່ບໍ່ພໍ່ເຖົ້າ? ບໍ່. ບໍ່ເຄີຍເຂົ້າໂຮງຮຽນຈັກເທື່ອເລີຍ. ລູກເຈົ້າສອງສາມຄົນກໍບໍ່ໄດ້ເຂົ້າໂຮງຮຽນບໍ່? ບໍ່ ຜູ້ໃຫຍ່ກໍບໍ່ໄດ້ເຂົ້າ. ໂອ້ ຜູ້ໃຫຍ່ກໍບໍ່ໄດ້ເຂົ້າ. ເຂົ້າແຕ່ຜູ້ກົກຫັ້ນເຂົ້າ. ບໍ່ໄດ້ເຂົ້າໂຮງຮ່ຳໂຮງຮຽນເນາະ. ເອົາ ພໍ່ເຖົ້າ ເອົາເງິນຊື້ຂະໜົມເດີ. ຂອບໃຈເດີ ຂອບໃຈເດີ. ຈັກພັນຫັ້ນ ນັບເບິ່ງຫັ້ນ ນັບເບິ່ງຫັ້ນ ຈັກພັນ? ບໍ່. ເອີ ໃຫ້ອີ່ໄຕນຳ. ໂອ້ຍ ເອົາໄປໃຫ້ເອື້ອຍບໍ່? ໂອ້ ແລ່ນໄປໃຫ້ເອື້ອຍລະ. ມາໄວເດີ ຊື້ຂະໜົມແດ່. ຂະໜົມມັນມີຫັ້ນແຫຼະ. ຊື້ມີຫັ້ນແຫຼະ. ພໍ່ເຖົ້າຢາກໃຫ້ເຂົາຊ່ວຍເຫຼືອຢູ່ບໍ່? ໂອ້ຍ ຄັນມີຜູ້ຢາກຊ່ວຍກໍສາທຸນຳນະ. ໂອ້ ລຸປານໃດເຮືອນເພິ່ນ ຍາມຝົນນີ້ປຽກໝົດເດ້ເນາະ ພໍ່ເຖົ້າເນາະ. ເອີ ຫຼັງຄາລຸເບິດ. ຍາມຝົນນີ້ ໂອ້ ຫຼັງຄາ ມັນປຽກ ຈັກຊິໝຸ່ນໄປໃສ ໝຸ່ນໄປບ່ອນນັ້ນມັນ. ຄັນຜູ້ໃດຢາກຊ່ວຍກໍມາຊ່ວຍໄດ້ເນາະ ພໍ່ເຖົ້າເນາະ. ຢູ່ບ້ານລົມສັກ. ລົມສັກ. ໂອ້ຍ ບໍ່ປະມາດ ຂອງກິນຂອງຢາກກໍກິນແຕ່ນຳເຂົານີ້. ພໍ່ເຖົ້າເຊິນເນາະ ພໍ່ເຖົ້າເຊິນ ເພິ່ນຢູ່ກັບຄອບຄົວເພິ່ນ ແຕ່ວ່າເມຍເພິ່ນອາຍຸປະມານ 30 ປີແຫຼະ ແຕ່ວ່າເພິ່ນອາຍຸ 70 ປາຍພຸ້ນແຫຼະ ຕາມເບິ່ງເພິ່ນນະ. ນີ້ເພິ່ນຢູ່ບ້ານລົມສັກ ຜູ້ໃດຢາກຊ່ວຍກໍມາຊ່ວຍເພິ່ນໄດ້ເດີ ຫຼືວ່າໃຫ້ບ່າວເຜີຍເປັນສະພານບຸນມາໃຫ້ກໍໄດ້ນະ ບໍ່ເປັນຫຍັງເດີ. ນີ້ ພໍ່ເຖົ້າ ເຈົ້າໄດ້ເງິນລູກມາໃຫ້ບໍ່ ຊື້ເຂົ້າ? ຮັບຈ້າງ. ອໍ ຮັບຈ້າງເຮັດຫຍັງ? ຮັບຈ້າງແບກອັນນັ້ນນະ. ແບກຫຍັງ? ແບກເສົາອັນນັ້ນນະ ເສົາຮົ້ວ ເສົາຫຼັກຮົ້ວ. ໂອ້ ຮົ້ວຍັງເຮັດວຽກໄດ້ຢູ່ ແຕ່ວ່າກໍຊັ້ນ. ບໍ່ ລູກຂ້ອຍນະ ບໍ່ແມ່ນຂ້ອຍເລີຍ. ໂອ້ ລູກຊາຍເຈົ້າ? ລູກຊາຍ. ລູກເມຍເກົ່າເນາະ. ແມ່ນແຫຼະ. ມັນໜີໄປຫາເຜິ້ງແຫຼະ ບໍ່ເຫັນ. ໂອ້ ໜີໄປຫາເຜິ້ງ ລູກຊາຍເພິ່ນ. ໂອ້ ມ່ວນນຳລູກແນ່ເນາະ ພໍ່ເຖົ້າເນາະ. ເອີ ອັນນີ້ເມຍວ່າ ຂ້ອຍຢາກໜີ ຂ້ອຍໜີປະເຈົ້າ ບໍ່ໄຫວ. ເມຍຢາກໜີປະ. ເພິ່ນບໍ່ໄຫວຫຍັງ? ຈັກແຫຼະ ບໍ່ໄຫວ ມັນລາວລ້ຽງຂ້ອຍ ລ້ຽງເຈົ້າ. ໂອ້ ເຈົ້າກໍບໍ່ໄດ້ໄຫ້ບໍ່ ພໍ່ເຖົ້າ? ຮະ? ບໍ່ໄຫ້ບໍ່ ເມຍເວົ້າແນວນັ້ນ ຊິໜີປະ? ໂອ້ຍ ກໍໄຫ້ແຫຼະ ໄຫ້ເນາະລູກ. ໂອ້ ເມຍເຈົ້າຄົນບ້ານໃດ ພໍ່ເຖົ້າ? ຄົນບ້ານພີລາດ. ໂອ້ ບ້ານ ພີລາດແກ້ງເກຍ ພີລາດແກ້ງເກຍພຸ້ນເນາະ. ແມ່ນແຫຼະ. ບ້ານພີລາດ ມາຢູ່ລະພົກນີ້. ສະພາບເຮືອນຊານພໍ່ເຖົ້າ ໂອ້ ຖືວ່າຂາດເຂີນສົມຄວນເນາະ ພໍ່ເຖົ້າເນາະ. ໂອ້ຍ ບໍ່ເວົ້າເລື່ອງຂາດເຂີນ ບໍ່ເວົ້າ. ເອົາ ຄັນຜູ້ໃດຊົດຊ່ວຍມາ ບ່າວເຜີຍກໍຊິເອົາມາໃຫ້ເດີ ພໍ່ເຖົ້າເດີ. ໂດຍໆ ໃຜເອີຍ ເຈົ້າກໍມານີ້ຕິ ເຈົ້າຂຶ້ນມານີ້ຕິ ເຈົ້າເດ. ລູກຊາຍຫຼ້າເພິ່ນ. ເອົາ ຊິກັບກ່ອນເດີ ພໍ່ເຖົ້າເດີ ບັດນີ້ເດີ ຢູ່ດີມີແຮງເດີ. ໂດຍໆ. ເອີ.